ພິທີປະກາດພະນັກງານລັດຖະກອນອອກພັກການຮັບອຸດໜູນບຳນານຂອງອົງການໄອຍະການປະຊາຊົນເຂດ 3. ອົງການໄອຍະການປະຊາຊົນເຂດ 3 ແຂວງຈຳປາສັກ ໄດ້ຈັດພິທີປະກາດພະນັກງານລັດຖະກອນອອກພັກການ ແລະ ຮັບອຸດໜູນບຳນານຂຶ້ນ ເພື່ອປະຕິບັດຕາມລະບຽບການ ແລະ ສະແດງຄວາມຂອບໃຈຕໍ່ບັນດາສະຫາຍທີ່ໄດ້ອຸທິດເຫື່ອແຮງ ແລະ ສະຕິປັນຍາ ໃນການຮັບໃຊ້ພັກລັດ ແລະ ປະຊາຊົນຕະຫຼອດໄລຍະເວລາທີ່ຜ່ານມາ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ເພັດສົມພອນ ໂພທິລາດ ຮອງຫົວໜ້າອົງການໄອຍະການປະຊາຊົນແຂວງຈຳປາສັກ ພ້ອມຄະນະ, ມີທ່ານ ບຸນທະວີ ແພງວັນສະຫວັນ ຫົວໜ້າອົງການໄອຍະການປະຊາຊົນເຂດ 3 ແຂວງຈຳປາສັກ ພ້ອມຄະນະ, ມີບັນດາທ່ານແຂກເຊື້ອເຊີນເຂົ້າຮ່ວມ. ທ່ານ ບຸນເທືອງ ວົງຍາໄຊ ຮອງຫົວໜ້າຄະນະຈັດຕັ້ງເມືອງຈຳປາສັກ ກໍໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນອອກພັກການຮັບອຸດໜູນບຳນານ, ອີງຕາມແຈ້ງການຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 384/ຄຈສພ ລົງວັນທີ 4 ມິຖຸນາ 2026 ກ່ຽວກັບການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ, ອີງຕາມການຄົ້ນຄວ້າ ແລະ ຄຳສະເໜີຂອງກົມຈັດຕັ້ງອົງການໄອຍະການປະຊາຊົນສູງສຸດ ໃນຄັ້ງວັນທີ 2 ມິຖຸນາ 2026 ຫົວໜ້າອົງການໄອຍະການປະຊາຊົນສູງສຸດຕົກລົງເຫັນດີອະນຸມັດໃຫ້ທ່ານ ຄຳສິງ ພູມີ ພະນັກງານໄອຍະການຊັ້ນ 3 ຫົວໜ້າໜ່ວຍງານອົງການໄອຍະການປະຊາຊົນເຂດ 3 ແຂວງຈຳປາສັກ ອອກພັກການຮັບອຸດໜູນບຳນານ ນັບແຕ່ວັນທີ 1 ກໍລະກົດ 2026 ເປັນຕົ້ນໄປ. ໃນຕອນທ້າຍຂອງພິທີ ກໍຍັງໄດ້ຮັບຟັງການມີຄຳເຫັນໂອ້ລົມ ແລະ ເປັນເຂັມຊີ້ທິດເຍືອງທາງໃຫ້ຜູ້ທີ່ຮັບອຸດໜູນບຳນານ ແລະ ຜູ້ທີ່ຍັງປະຕິບັດໜ້າທີ່ວຽກງານ ຈົ່ງພ້ອມກັນສຸມໃສ່ວຽກງານໃຫ້ມີຜົນສຳເລັດຕໍ່ໄປ.